ຜູ້ໃດທີ່ວ່າສົນໃຈຢາກເຂົ້າໂຄງການຂອງພວກເຮົານີ້ ມັນກະເງື່ອນໄຂກໍບໍ່ໄດ້ຍາກຫຍັງເນາະ. ຖ້າວ່າທ່ານບໍ່ມີເງິນ ບໍ່ມີທຶນເນາະ ມີດິນ ມີແຮງງານ ບໍ່ມີທຶນ ຢູ່ເມືອງໃດທີ່ພວກເຮົາມີໂຄງການ ມີຕົວແທນຢູ່ແລ້ວຫັ້ນນະ ສາມາດໄປລົງທະບຽນ ແລະ ເອົາເບ້ຍພັນມາປູກກ່ອນໂລດ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ແນ່ນອນຢູ່ແລ້ວເນາະ ໂຄງການຂອງພວກເຮົາ ຫຼືວ່າເປັນກະສິກຳປະເພດໃດກໍແລ້ວແຕ່ເນາະ ທີ່ປະຊາຊົນມັນຕ້ອງມີຄວາມນ້ອຍໃຈ ຫຼືວ່າກັງວົນເລື່ອງຕະຫຼາດ. ແຕ່ວ່າຫຼັກໆແລ້ວນະ ແມ່ນແຕ່ລະຕະຫຼາດພວກເຮົາເຊັນສັນຍານຳ ພວກເຮົາຈະເປີດ LC ຮ່ວມກັນຢູ່ໃນທະນາຄານ ແລະ ທາງດ້ານຊາວກະສິກອນ ຫຼືວ່າຕົວແທນທີ່ພວກເຮົາສົ່ງເສີມປູກ ຫຼືວ່າທີ່ມີສັນຍານຳພວກເຮົາ ຈະມີສັນຍາຢັ້ງຢືນຈາກທະບຽນສານ ແລະ ຫ້ອງການກະສິກຳ ແລ້ວກະເມືອງ ຫຼື ຫ້ອງການທີ່ກ່ຽວຂ້ອງຫັ້ນເນາະ. ຖ້າຕົວແທນຜູ້ໃດທີ່ສາມາດເປີດ LC ຮ່ວມພວກເຮົາ ກຳນົດສິນຄ້າສົ່ງໃຫ້ພວກເຮົາ ເຮົາກໍສາມາດເປີດໄດ້ເນາະ. ສະນັ້ນຖືວ່າເຮົາເອົາສັນຍາໂດຍອ້າງອີງຈາກພາກສ່ວນທີ່ກ່ຽວຂ້ອງຂອງພາກລັດເປັນຜູ້ຮັບຮອງຊ່ອຍ ແລ້ວກະພວກເຮົາຈະມີນະໂຍບາຍເນາະ ສົມທົບທຶນທາງດ້ານເຄື່ອງອົບບໍ ຫຼືວ່າທາງດ້ານແນວພັນ ແລ້ວກະທາງເງິນຊ່ວຍຊື້ສິນຄ້ານຳກັບຈາກຊາວກະສິກອນອີກຕື່ມ ແລ້ວກະສ້າງໂຮງງານຢູ່ໃນຂົງເຂດນັ້ນໃຫ້ຮອງຮັບ. ຊື້ເປັນກິໂລເນາະ ຊື້ເປັນກິໂລ ມັນຈະມີສອງຊະນິດເນາະ ຊະນິດໜຶ່ງມັນກະປະມານ 5,000 ຫາ 10,000 ຊະນິດທີສອງປະມານ 10,000 ເນາະ. ແຕ່ວ່າມັນຈະມີຢູ່ສອງລາຄາແນວນີ້ ຍ້ອນວ່າຫຍັງ? ຊາວກະສິກອນນີ້ບາງຄົນອາດມີດິນ ມີແຮງງານ ແຕ່ບໍ່ມີທຶນເນາະ ເອົາແນວພັນໄປປູກກ່ອນ ແລ້ວຂາຍໄດ້ຈຶ່ງຄ່ອຍມາທົດແທນ ມັນຈະໄດ້ລາຄາຢູ່ 5,000 ຂຶ້ນໄປ. ຖ້າຜູ້ທີ່ມີທຶນແລ້ວ ແລ້ວຊື້ແນວພັນເອງໄປປູກເອງເລີຍ ຈະໄດ້ລາຄາ 10,000 ເລີຍ. ຜູ້ໃດທີ່ວ່າສົນໃຈຢາກເຂົ້າໂຄງການຂອງພວກເຮົານີ້ ມັນກະເງື່ອນໄຂກໍບໍ່ໄດ້ຍາກຫຍັງເນາະ. ຖ້າວ່າທ່ານບໍ່ມີເງິນ ບໍ່ມີທຶນເນາະ ມີດິນ ມີແຮງງານ ບໍ່ມີທຶນ ກະຄັນຖ້າມັນຖືກໂຄງການ ຢູ່ເມືອງໃດທີ່ພວກເຮົາມີໂຄງການ ມີຕົວແທນຢູ່ແລ້ວຫັ້ນນະ ສາມາດໄປລົງທະບຽນ ແລະ ເອົາເບ້ຍພັນມາປູກກ່ອນໂລດ ປີ 6 ເດືອນ ຫຼືວ່າໃນໄລຍະສັນຍາທີ່ເຈົ້າເຊັນກັບຕົວແທນ ຫຼືກັບບໍລິສັດຂອງພວກເຮົາ 3 ປີບໍ 5 ປີບໍ ອັນນີ້ເນາະ ເຮົາກໍສາມາດໃຊ້ແທນຄືນຕາມຈຳນວນສັນຍາຂອງພວກເຮົາຫັ້ນ. ເຈົ້າຈະເຮັດສາມງວດບໍ ສອງງວດ ຫ້າງວດ ກໍແລ້ວແຕ່ຕາມຄວາມສາມາດ ແລະ ການຕົກລົງກັນ. ຖ້າຜູ້ຫາກມີທຶນ ກໍຄືຂ້າພະເຈົ້າເວົ້າໄປເມື່ອກີ້ ມັນຈະມີສອງລາຄາເນາະ. ຖ້າເຈົ້າຈ່າຍຄ່າເບ້ຍສົດ ແລ້ວເຈົ້າກໍຈະໄດ້ລາຄາແພງນັ້ນນະ. ຈະບໍ່ມີເງື່ອນໄຂຍາກເນາະ ພຽງແຕ່ເຈົ້າມີດິນ ແລ້ວກໍມີແຮງງານກ່ອນໂລດເນາະ. ການທ້າທາຍທີ່ສຳຄັນທີ່ສຸດກໍຄືຄູ່ແຂ່ງ. ຄູ່ແຂ່ງຈະເປັນຄົນຕ່າງປະເທດເນາະ ຈະເປັນຄົນຈີນ, ຫວຽດນາມທີ່ເຂົ້າມາຫຼາຍ. ຂ້າພະເຈົ້າເຫັນໄດ້ວ່າຕັ້ງແຕ່ 2021 ມານີ້ຈະມີຢູ່ 10 ປາຍບໍລິສັດແລ້ວທີ່ເຂົ້າມາເຮັດທຸລະກິດດຽວກັນນີ້. ອີກຢ່າງໜຶ່ງກໍຄືຄວາມທ້າທາຍຂອງພວກເຮົາກໍແມ່ນທາງດ້ານເຜີຍແຜ່ໂຄງການໂຕນີ້ເນາະ ໃຫ້ທົ່ວເຖິງກັບໃຫ້ຊາວກະສິກອນຢູ່ໃນ ສປປ ລາວ ຂອງພວກເຮົາ. ໃນອະນາຄົດພວກເຮົາກໍໄດ້ວາງແຜນໄວ້ເນາະ ພວກເຮົາຈະແປຮູບຈາກໄຜ່ດິບມາເປັນໄຜ່ແຫ້ງສົ່ງອອກແລ້ວ ພວກເຮົາຈະເຮັດເປັນໄບໂອພລາສຕິກ ກໍຄືພວກເຮົາກໍຖືວ່າໄດ້ກຽມພ້ອມໂຮງງານ ແລະກະເຄື່ອງຜະລິດອອກມາແລ້ວ, ແຕ່ວ່າຕັ້ງແຕ່ 2021 ມານີ້ ພວກເຮົາຍັງທົດສອບ ເພື່ອໃຫ້ມັນໄດ້ມາດຕະຖານທີ່ສຸດເນາະ ໃຫ້ມັນສົ່ງອອກຕ່າງປະເທດໃຫ້ມັນໄດ້ເນາະ ເພາະວ່າເຮົາມີຕະຫຼາດຮັບຮອງຊື້ຢູ່ແລ້ວເນາະ. ນອກຈາກໄບໂອພລາສຕິກແລ້ວ ພວກເຮົາຈະເປັນໄບໂອແມດເນາະ. ໄບໂອແມດນີ້ພວກເຮົາຈະເອົາວັດຖຸດິບທີ່ບໍ່ໄດ້ມາດຕະຖານເຂົ້າມາບົດ ແລ້ວກະປະສົມກັບພືດຊະນິດອື່ນທີ່ມັນສາມາດໃຊ້ໄດ້ກິນໄດ້ກັບອາຫານນັ້ນ ແລ້ວກະສົ່ງອອກເປັນ ເອີ້ນວ່າເປັນສິນຄ້າໂອທອບແຕ່ລະເມືອງ ແລະ ແຂວງນັ້ນ. ຫຼັກໆແລ້ວພວກເຮົາກໍຢາກສົ່ງເສີມໃຫ້ເປັນປ່າສີຂຽວ ຫຼຸດຜ່ອນການຖາງປ່າເຮັດໄຮ່ ແລ້ວພວກເຮົາກໍອີງໃສ່ໃນອະນາຄົດພວກເຮົາຈະເບິ່ງຄາບອນເຄຣດິດ. ຢາກໃຫ້ຈື່ໄດ້ວ່າດິນມັນຄືສຳຄັນທີ່ສຸດເນາະ. ການລົງທຶນອັນອື່ນມັນກໍມີການໝົດໄປ, ແຕ່ວ່າກະສິກຳຈະເປັນສິ່ງທີ່ຍາວນານທີ່ສຸດ. ຖ້າວ່າພວກເຮົາມີດິນແລ້ວ ມັນກໍເຮັດໃຫ້ພວກເຮົາໄດ້ປຽບ. ສະນັ້ນ ບໍ່ແມ່ນແຕ່ເຮັດແຕ່ໂຄງການປູກໄຜ່ຂາຍໃບຂອງພວກເຮົານີ້, ເຮັດກະສິກຳປະເພດອື່ນກໍຄືກັນ. ໃຫ້ສຶກສາ ແລ້ວກໍໃຫ້ລົງມືເຮັດທາງດ້ານກະສິກຳນີ້ ໃຫ້ຕັ້ງໃຈເຮັດ. ຖ້າເຮົາຕັ້ງໃຈເຮັດແລ້ວ ທຸກຢ່າງມັນຈະ ໃຫ້ຜົນປະໂຫຍດຂອງພວກເຮົາຕອບແທນແນ່ນອນ. ກໍຄືໂຄງການປູກໄປຂາຍໄປຂອງພວກເຮົານີ້ ຂ້າພະເຈົ້າກໍຖືວ່າບຸກເບີກມາເບື້ອງຕົ້ນ ມັນກໍມີຄວາມລຳບາກ ຫຼືວ່າມີການທ້າທາຍ, ແຕ່ວ່າມາຮອດໃນຈຸດນີ້ ຂ້າພະເຈົ້າເຫັນໄດ້ວ່າສິ່ງທີ່ພວກເຮົາທຸ່ມເທໄປ ກໍສາມາດເຮັດໃຫ້ຜົນຕອບກັບມາກໍຄືເປັນລາຍໄດ້ ແລະ ກໍເປັນຜົນປະໂຫຍດຕໍ່ສ່ວນລວມຫຼາຍເນາະ. ຢາກຝາກໂຄງການປູກໄປຂອງພວກເຮົານີ້ ໃຫ້ທັງຊາວກະສິກອນຂອງພວກເຮົາ ແລະ ທັງຜູ້ທີ່ຈະເປັນຕົວແທນ ຫຼືວ່າແຕ່ລະແຂວງທີ່ກຳລັງສຶກສາຢູ່ ຢາກໃຫ້ເຂົ້າມາສຶກສາດ້ວຍຄວາມຈິງຈັງ ແລະ ລົງມືເຮັດເພື່ອສ້າງລາຍໄດ້ໃຫ້ຕົນເອງກ່ອນປະເທດອື່ນເນາະ, ກ່ອນນັກທຸລະກິດ ບໍ່ແມ່ນຄົນລາວເຮົາເນາະ ທີ່ຈະເຂົ້າມາຄວບຄຸມ ແລະ ເຂົ້າມາເປັນຜູ້ລົງທຶນ ແລະ ພວກເຮົາຈະນຳຫຼັງເພິ່ນ ຫຼືວ່າເປັນລູກນ້ອງເພິ່ນຫັ້ນ ມັນກະເຮັດໃຫ້ພວກເຮົາເສຍປຽບເນາະ. ອັນນີ້ກໍຂໍຝາກມາ. ປູກໄມ້ໄຜ່ຂາຍໃບ, ປ່ຽນໃບໄມ້ໃຫ້ກາຍເປັນເງິນ, ປູກເທື່ອດຽວເກັບກ່ຽວໄດ້ຫຼາຍສິບປີ, ທີ່ສຳຄັນຍັງສາມາດປູກສັບວ່າງກັບພືດອື່ນໆ ດ້ວຍໄລຍະຫ່າງປະມານ 2 ແມັດກວ່າຕໍ່ຕົ້ນ. ຜົນຜະລິດທີ່ເປັນໃບເກັບໄດ້ຕະຫຼອດປີ. ນີ້ຖືເປັນທາງເລືອກໜຶ່ງສຳລັບຜູ້ທີ່ມີດິນເປົ່າວ່າງ, ບໍ່ໄດ້ເຮັດຫຍັງ, ຄວນໝູນພື້ນທີ່ນັ້ນໃຫ້ເປັນເມັດເງິນເຂົ້າມາ. ແຕ່ຕົ້ນໄຜ່ກໍຕ້ອງການການດູແລເອົາໃຈໃສ່. ນອກຈາກມີພື້ນທີ່ວ່າງແລ້ວ, ຕ້ອງມີໃຈຮັກໃນກະສິກຳ, ມີຄວາມອົດທົນຈຶ່ງຈະເຮັດສຳເລັດໄດ້. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.